ສະບາຍດີພີ່ນ້ອງ, ມື້ນີ້ນາງຊິພາມາຕຳຫົວປີເດີພີ່ນ້ອງ. ອັນນີ້ກໍຊິມີໝາກເຜັດເນາະ ແລ້ວກໍກະທຽມ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພໍ້ກັນຕອນເພນເນາະ 12 ໂມງເຄິ່ງເດີ ນະເວລານີ້ ພັກເບກເນາະ ກໍເລີຍຊິມາພາພີ່ນ້ອງມາກິນຕຳຫົວປີນີ້. ຕຳຫົວປີກິນແລ້ວກໍຄິດຮອດພີ່ນ້ອງ. ຊິມີເຂົ້າປຸ້ນ ໄຂ່ຕົ້ມ ແລ້ວກະຜັກຂະ ຜັກບົ້ງ. ມາລົງມືກັນເລີຍບາດນີ້ ກິນເລີຍໄດ໋ພີ່ນ້ອງເອີຍ. ກິນ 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 ເຫັນບໍ່ ເຫັນບໍ່? ລົງມືເດີພີ່ນ້ອງ. ຕຳຫົວປີ ພີ່ນ້ອງເຄີຍກິນຢູ່ບໍ່? ຕຳຫົວປີ ອະລ່ອຍເລີຍ. ຫົວປີກອບໆ ແຊບກວ່າໝາກຫຸ່ງອີກເດ້ພີ່ນ້ອງ. ໃຜຍັງບໍ່ເຄີຍໄປລອງເດີ. ມັນກອບເນາະ. ຕຳໃສ່ໝາກພິກຂາວຄືເກົ່າ ປາແດກ ນົວໆ. ແຊບໆເນາະ. ເຂົ້າປຸ້ນ. ແຊບດີໄດ໋ພີ່ນ້ອງ ຕຳຫົວປີ ບໍ່ເຊື່ອໄປລອງເບິ່ງເດີ. ບໍ່ໄດ້ເວົ້າຂີ້ຕົວະໃດ ອັນນີ້ເວົ້າອີ່ຫຼີ. ມັນອອກມັນໆ ຝາດໆ ກອບໆ ລົດຊາດອະລ່ອຍ. ຜູ້ໃດຍັງບໍ່ເຄີຍລອງ ລອງເລີຍ. ແຊບກວ່າເສັ້ນໝາກຫຸ່ງອີກນະ. ມັນຫາກໄດ້ໜ້ອຍເນາະ ປີຫົວໜຶ່ງໄດ້ໜ່ວຍດຽວ. ຖ້າໃຜຢາກຕຳຫາຊື້ມາ ຫາຊື້ເອົາຫົວໃຫຍ່ນີ້ເພິ່ນ ຫົວໃຫຍ່ໆ ສອງຫົວນີ້ພໍດີເລີຍຄົກໜຶ່ງ. ເພາະວ່າເພື່ອເຮົາປອກ ກໍຊິເຫຼືອຢູ່ໜ້ອຍໜຶ່ງເນາະ. ໄຂ່ຕົ້ມ. ມີເວລາໜ້ອຍດຽວເດີມື້ນີ້. ແຊບຫຼາຍເນາະ. ນົວ ຜັກຄາວນະ ຍອດອ່ອນໆ ນີ້ ຖືກຝົນກໍແຕກງາມ. ແຊບບໍ່? ພີ່ນ້ອງ ແຊບຫຼາຍ. ຕຳໄທຫຼືຕຳປາລ້າກະແຊບເບິດ ນ້ຳປາແດກນົວໆ ນີ້ແຮງແຊບ. ນ້ຳປາແດກກັບຫົວປີເຂົ້າກັນປານຫຍັງ. ໂອ້ຍ ຂໍອະນຸຍາດ. ຜັກບົ້ງກະງາມໆ ນະ ເບິ່ງນະ ກອບ. ເຜັດນະ. ເຜັດບໍ່? ເຜັດມາແຕ່ຕະຫຼອດ. ຮ້ອນ ມື້ນີ້ຝົນບໍ່ຕົກ. ຊິເບິດເລີຍພີ່ນ້ອງ ໄດ້ນິດດຽວເອງ. ແຊບ. ບົ້ງທີ່ມັນອ່ອນ. ໝົດແລ້ວພີ່ນ້ອງ ແຊບຫຼາຍ ເຫຼືອແຕ່ເຂົ້າປຸ້ນ ເຫຼືອແຕ່ເຂົ້າປຸ້ນກັບຜັກ ຕຳໄປໝົດແລ້ວ. ໄປຕະຫຼາດໄດ້ປີມາຫົວດຽວ ກໍເລີຍໄດ້ສ່ຳນີ້ພີ່ນ້ອງເອີຍ ຈານນ້ອຍໆພໍດີ. ຄຳບັກໃຫຍ່. ຕ້ອງປີສົດໆເດີພີ່ນ້ອງ ຈັ່ງເອົາມາຕຳຈັ່ງແຊບ ຫວານກອບ. ຖ້າປີບໍ່ສົດມັນຊ້ຳເນາະ. ໝົດ ກ້ຽງພີ່ນ້ອງ ເຫຼືອແຕ່ເຂົ້າປຸ້ນ. ມາພີ່ນ້ອງ ໝົດແລ້ວນີ້ ເຫຼືອແຕ່ເຂົ້າປຸ້ນ ແຊບຫຼາຍ ແຊບ. ມັນໄປຕຳກິນເດີພີ່ນ້ອງ ແຊບເດີຫົວປີ. ແມ່ນ ແຊບ. ເວົ້ານຳພີ່ນ້ອງໄປກ່ອນ ຂໍກິນນ້ຳກ່ອນ. ນີ້ໜ້າຊິເວົ້າຫຍັງ ແຊບຫຼາຍ ແຊບຫຼາຍ. ມື້ນີ້ກໍມາພໍ້ກັນຄາວໜຶ່ງພີ່ນ້ອງ ເພາະວ່ານາງເບຣກງານ 1 ຊົ່ວໂມງເນາະ ກໍເພື່ອຊິຕຳ ເພື່ອຊິໂນ່ນຊິນີ້ ກໍປາໄປເຄິ່ງຊົ່ວໂມງແລ້ວ ກໍເລີຍມາກິນໃຫ້ພີ່ນ້ອງເບິ່ງ. ສ່ຳນີ້ແຫຼະຄ່ະ ຄລິບສັ້ນໆເນາະ ບໍ່ຍາວປານໃດ ເພາະວ່າເວລາບໍ່ຫຼາຍ ເພາະວ່າຈັກໜ້ອຍກໍລົງງານຕໍ່ ຊິບ່າຍໂມງແລ້ວ. ສຳລັບມື້ນີ້ກະບໍ່ມີຫຍັງຫຼາຍ ມາກິນຕຳຫົວປີໃຫ້ເບິ່ງ. ເວົ້າອີ່ຫຼີພີ່ນ້ອງ ໄປລອງເບິ່ງເດີ ຄັນບໍ່ເຊື່ອ ແຊບ. ຕຳຫົວປີ ຄລິບວິທີຕຳກໍມີນະພີ່ນ້ອງ ຄລິບວິທີຕຳກໍເຮັດໃຫ້ເບິ່ງຢູ່ ດຽວຕົ້ນຄລິບອະ ຊ່ອງຜູ້ສາວຝັ່ງຂອງ. ຖ້າຢາກໄດ້ສູດເຕັມໆກະໄປເອົາສູດຢູ່ອັນຊ່ອງສາວຝັ່ງຂອງເດີພີ່ນ້ອງ ຕຳຫົວປີນີ້ແຊບອີ່ຫຼີເດ້. ຄົນດູກໍຫຼາຍ ຄລິບນະເປັນແສນ ແສນວິວ ແສນວິວແລ້ວຄລິບນະຫະ ໜ້າຈະແສນກວ່າ 160,000 ເອີ 150,000 160,000 ແລ້ວ ເຂົ້າໄປເບິ່ງໄດ້ພີ່ນ້ອງເອີຍ. ສຳລັບມື້ນີ້ກະຊ່ອງນີ້ນາງກໍຂໍຝາກໄວ້ນຳເດີພີ່ນ້ອງ ຂໍຝາກຊ່ອງໜ້ອຍໜຶ່ງ. ຖ້າໃຜມັກກໍກົດ Subscribe ກົດກະດິ່ງໃຫ້ນາງນຳແດ່ເດີ ເພື່ອຊິບໍ່ພາດວ່າມື້ໜ້ານາງພາມາກິນຫຍັງ ວ່າຊີ້ຫັ້ນນາ. ມາກໍອາຍຫຳຄືເກົ່າຫັ້ນແຫຼະຈ້າ ພາລຸຍຢ່າງດຽວ ແຊບຢ່າງດຽວ ມີແຕ່ພາກັນກິນໃຫ້ອ້ວນເບິດແລ້ວນີ້ ກິນໃຫ້ຊຸມເຈົ້າເບິ່ງນັ້ນແຫຼະ. ຖ້າມັກຖ້າຊອບກໍຢ່າລືມກົດກະດິ່ງ ກົດ Subscribe ໃຫ້ນາງນຳ ເມັ້ນກຳລັງໃຈໃຫ້ນາງນຳແດ່ເດີ ມີຫຍັງກະເມັ້ນມາຕິມາຊົມໄດ້ ບໍ່ວ່າກັນເນາະ. ສຳລັບມື້ນີ້ກໍຊິຂໍໂຕໄປກ່ອນເນາະ ເພາະວ່າຊິຮອດເວລາລົງງານແລ້ວ. ສະບາຍດີ ບາຍບາຍ.